ສະບາຍດີທຸກຄົນ, ຫຼ້ານ້ອຍກໍຈະກັບວຽງຈັນແລ້ວ, ເຄື່ອງບິນມາຮັບແລ້ວ, ຂຶ້ນເຄື່ອງແລ້ວຕອນນີ້ກໍເນາະ. ອັນນີ້ຫຼ້ານ້ອຍນັ່ງທາງໜ້າເລີຍ ເພາະວ່າເປັນເຄື່ອງບິນນ້ອຍເນາະ, ເຄື່ອງບິນນ້ອຍທີ່ວ່າຜູ້ໂດຍສານກັບຄົນຂັບຍົນຈະນັ່ງໃກ້ກັນເລີຍເນາະ. ດຽວຍົນກໍກຽມຈະຂຶ້ນແລ້ວທຸກຄົນ, ກຽມກັບນະຄອນຫຼວງວຽງຈັນ, ວຽງຈັນທີ່ຮັກ. ຫຼ້ານ້ອຍກັບນະຄອນຫຼວງ, ຫຼ້ານ້ອຍມາພາກເອົາ ເພາະວ່າສຽງຍົນມັນດັງ, ຍົນແບບນີ້ນະ ດັງແທ້ດັງວ່າເດ້ທຸກຄົນ. ສຽງຍົນດັງ ດັງໂລດເລີຍ ຍົນນີ້ນະ, ເພາະວ່າມັນເປັນຍົນນ້ອຍເນາະ ອັນນີ້ເນາະ. ໄປ ຂີ່ຍົນກັບວຽງຈັນເນາະ. ຂີ່ຍົນນີ້ຕ້ອງໄດ້ມີແນວອັດຫູເດ້ ເດ້ ຢູ່ຫູຫຼ້ານ້ອຍເຫັນບໍ່ ອັນທີ່ເຫຼືອງໆນະ ຕ້ອງໄດ້ອັດຫູ, ຖ້າບໍ່ໄດ້ອັດຫູ ໂອ້ຍ ຫູຕຶງແທ້ໆ, ສຽງດັງແທ້ດັງວ່າ ດັງປຶກໆເລີຍ. ດຽວຫຼ້ານ້ອຍຊິພາທຸກຄົນຢ້ຽມຊົມບໍ່ແຮ່ທອງຄຳທອງແດງ ທີ່ວ່າເພິ່ນຂຸດເອົາບໍລິເວນໃກ້ໆເນາະ, ໃກ້ໆບໍລິສັດເລີຍເດ້ນີ້. ໄປຢ້ຽມໄປຊົມທຳມະຊາດນຳດຽວ ແລ້ວກໍໄປເບິ່ງເໝືອງທອງ ເໝືອງທອງແດງ. ອັນນີ້ແມ່ນເໝືອງທອງຄຳເນາະ, ມັນເປັນເຂດບໍ່ເກົ່າເຂົາຫຼາຍເດ້ແຖວນີ້ນະ, ເພາະວ່າເຂົາເຈົ້າສຳປະທານບັກຫຼາຍໆ ຕາກິໂລຕາແມັດ ຫຼາຍຕາຕະລາງວາເລີຍເນາະ ເພິ່ນສຳປະທານ. ຮັບຊົມນຳກັນເດີທຸກຄົນເດີເນາະ. ລະຫວ່າງທາງກັບນະຄອນຫຼວງວຽງຈັນ ມາລຸ້ນນຳດຽວວ່າຫຼ້ານ້ອຍຊິເຫັນຫຍັງແດ່ ພົບເຫັນຫຍັງແດ່ ແຕ່ລະການເດີນທາງມັນຊິເປັນແບບໃດເນາະທຸກຄົນ. ໄປຮັບໄປຊົມນຳດຽວເດີເນາະ. ເຂດບໍລິເວນນີ້ນະ ຫຼ້ານ້ອຍຂຶ້ນສຳຫຼວດນຳເຂົາເຈົ້າເທື່ອໜຶ່ງເນາະ, ບິນສຳຫຼວດ ບິນເບິ່ງວິວ ເບິ່ງອັນນັ້ນ. ແຕ່ວ່າມື້ນີ້ຫຼ້ານ້ອຍຂຶ້ນເຄື່ອງບິນອີກແລ້ວ, ຫຼ້ານ້ອຍກໍເລີຍຖ່າຍມາໃຫ້ທຸກຄົນເບິ່ງເນາະ. ອັນນີ້ແມ່ນເປັນບໍ່ທີ່ວ່າເຂົາເຈົ້າຂຸດ, ບາງບໍ່ກໍຂຸດເກົ່າແລ້ວ, ບາງບໍ່ເຂົາກໍປັບປ່ຽນໜ້າດິນ, ຕຽມປູກຕົ້ນໄມ້ທົດແທນທຳມະຊາດທີ່ວ່າເຮົາໄດ້ທຳລາຍໄປເນາະ. ບາງບ່ອນເພິ່ນກໍຊິຈົກເຮັດອ່າງນ້ຳເສຍເນາະ, ບາງບ່ອນເພິ່ນກໍເຮັດບ່ອນບຳບັດນ້ຳເສຍທີ່ວ່າເພິ່ນຕໍ່ແຕ່ໂຮງງານມາ. ດຽວຫຼ້ານ້ອຍຊິພາທຸກຄົນໄປທ່ຽວໄປຊົມທຳມະຊາດເມືອງລາວ. ອັນນີ້ລະຫວ່າງທາງ ບໍລິສັດທີ່ບ່ອນຫຼ້ານ້ອຍເຮັດວຽກເນາະ ຢູ່ບໍ່ທອງຄຳເຊໂປນ ແລ້ວກັບໄປຫານະຄອນຫຼວງວຽງຈັນ ໄປເບິ່ງບັນຍາກາດລວມໆວ່າມີຫຍັງແດ່ ພົບຫຍັງແດ່ເນາະ. ໄປ ຫຼ້ານ້ອຍຊິພາທຸກຄົນຊົມວິວທຳມະຊາດເມືອງລາວ. ເມືອງລາວຍັງມີພູຜາປ່າໄມ້ຫຼາຍ, ຍັງອຸດົມສົມບູນດ້ວຍຊັບໃນດິນ ສິນໃນນ້ຳ ຍັງເຕັມຢູ່ເນາະ. ແລະເຂດນີ້ກໍຍັງມີເຂດທີ່ວ່າມີຊ້າງປ່າຫຼາຍອາໄສຢູ່. ທຳມະຊາດ. ເມກເລີ່ມມາແລ້ວ ເມກເລີ່ມມາແລ້ວ. ຂີ່ກ້ອນເມກກັບບ້ານ ຂີ່ກ້ອນເມກກ້ອນເຟືອກກັບບ້ານເຮົາ ລັກລໍຢູ່. ອັນນີ້ໜ້າຈະແມ່ນເຂດແຂວງຄຳມ່ວນເນາະ ເປັນເຂດພູຫີນໜາມໜໍ່ເນາະ. ເຂດນີ້ເປັນເຂດພູຫີນໜາມໜໍ່ແຖວ ຖ້າຜູ້ໃດໄດ້ມາທ່ຽວອັນແຂວງຄຳມ່ວນນະ ເພິ່ນຈະມີເຂດໃຫ້ທ່ອງທ່ຽວທີ່ວ່າເປັນເຂດຫີນໜາມໜໍ່ ເປັນເຂດພູຜາມ່ານ ທີ່ວ່າເຂົາເຈົ້າໄປປີນເຂົາ ໄປປີນພູ ແລ້ວກໍເພິ່ນຊິເອົາເຂົ້າເປັນມໍລະດົກທາງທຳມະຊາດເນາະ ທາງພູ ທາງເພິ່ນກຳລັງຊິເຮັດ ທາງເມືອງຍົມມະລາດ ເພິ່ນຊິເຮັດເປັນມໍລະດົກທາງທຳມະຊາດເນາະ ເພາະວ່າຫີນງາມຫຼາຍ ເປັນຫີນໜາມໜໍ່ງາມໆເດ້. ອັນນີ້ລານ້ອຍຊູມໃຫ້ເບິ່ງໜ້ອຍດຽວເດີ. ແຕ່ກໍມີເຮືອນປະຊາຊົນ. ຫີນໜາມໜໍ່ມັນຢູ່ໄກແດ່ໜ້ອຍໜຶ່ງເນາະ ລານ້ອຍກໍເລີຍຊູມໃຫ້ເບິ່ງ. ແຖວນີ້ເປັນເຂດທີ່ວ່າເຂົາເຈົ້າອັນປູກສວນອ້ອຍຫຼາຍເນາະ ກໍປູກອັນຕົ້ນຢາງພາລາຫຼາຍ ກໍເປັນເຂດອຸນຫະພູມເລີ່ມຕ່ຳແລ້ວ. ໂອ້ຍ ຍົນຕຳເຟືອ ວ້າຍ ຍົນຕຳເມກ ຕຳເມກຫຼືຕຳເຟືອບໍ ມືດຕື້ໆເລີຍ ບໍ່ເຫັນຫຍັງເລີຍ. ຕອນນີ້ນະຄືຍົນຕິ່ງແທ້ຕິ່ງວ່າ ລານ້ອຍເມົາຍົນຕອນນີ້ແຫຼະ ຢາກຖ່າຍວິດີໂອແດ່ ຢາກເມົາຍົນແດ່ ໂອ້ ຕາຍແລ້ວວ່າ ຕາຍແທ້ໆ ເມົາຍົນແທ້ໆ ລານ້ອຍນະ ວິນຫົວຕຸບໆ ຖ່າຍຍົນນະ ດົນເຕີບໃດ໋ ບຶດໜຶ່ງມັນກໍສະຫວ່າງອອກ ສະຫວ່າງອອກ. ໄຄແດ່ ສະຫວ່າງອອກ ສະຫວ່າງອອກ ຢ້ານ ເພາະວ່າມັນເປັນຍົນນ້ອຍ ແລະ ອາກາດມັນຄ່ອນຂ້າງບໍ່ສະຖຽນ ມັນປີ້ນໄປປີ້ນມາຢູ່ຫັ້ນແຫຼະ ດຶກດັກ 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 ດຶກດັກຢູ່ ຍົນກໍໄດ້ນະ ແຮ່ງວ່າຖ່າຍວິດີໂອແດ່ ແຮ່ງວ່າວິນຫົວແດ່. ໃກ້ຊິຮອດເຂດນະຄອນຫຼວງແລ້ວເນາະ ອາກາດກໍເລີ່ມຄ່ຳ ຄ່ອຍຄ່ຳຍາມແລງແລ້ວ ເພາະວ່າລານ້ອຍໃຊ້ເວລາປະມານຊົ່ວໂມງເຄິ່ງເນາະ ບິນແຕ່ພຸ້ນມາ ເພາະວ່າຍົນຄ່ອຍມາ. ອັນນີ້ແມ່ນໃກ້ຊິເຂົ້າເຂດນະຄອນຫຼວງວຽງຈັນແລ້ວ ເພິ່ນລົດລະດັບຄວາມຕ່ຳລົງແລ້ວ. ມາຊົມວິວນຳກັນ. ອັນນີ້ໜ້າຈະແມ່ນຢູ່ເຂດແຖວເມືອງປາກງື່ມພີ້ເນາະ ຍັງບໍ່ເຂົ້າເຂດນະຄອນຫຼວງເທື່ອ ອັນນີ້ນະ ເຂດເມືອງປາກງື່ມ ເພິ່ນລົດລະດັບຄວາມຕ່ຳຂອງຍົນລົງເນາະ ລົດລະດັບເຄື່ອງບິນລົງ. ນີ້ເລີ່ມເຫັນບ້ານເຮືອນປະຊາຊົນໃກ້ເຂົ້າ ໃກ້ເຂົ້າແລ້ວ. ດຽວລານ້ອຍຊິພາທຸກຄົນໄປເບິ່ງວິວທາງລົດໄຟເດີ້ ມຸມສູງ ແຕ່ວ່າໄກໂພດ. ລານ້ອຍຊູມເຕັມທີ່ແລ້ວໄດ້ສ່ຳນີ້ນີ້. ອັນນີ້ຄືເສັ້ນທາງລົດໄຟໂຕຊື່ໆນີ້ແຫຼະນີ້ ເສັ້ນທາງລົດໄຟຍາວໄປພຸ້ນ ເຫັນບໍ່? ຍາວໄປພຸ້ນ ເສັ້ນທາງລົດໄຟທີ່ວ່າ ເສັ້ນທາງລົດໄຟລາວຈີນ ທີ່ວ່າກຳລັງເປັນກະແສຮືຮາຢູ່ທຸກວັນນີ້ເນາະ ທຸກຄົນເນາະ. ໃກ້ຊິຮອດນະຄອນຫຼວງແລ້ວ ໃກ້ຊິລົງແລ້ວ ຍົນເລີ່ມບິນຕ່ຳລົງແລ້ວ ເພິ່ນລົດລະດັບລົງຫຼາຍແລ້ວນີ້. ແຖວນີ້ລານ້ອຍກໍໜ້າຈະຮອດເສັ້ນທາງໜອງບຶກແລ້ວເນາະ ເພາະວ່າຈື່ຢູ່ບ່ອນນີ້ເດ ບ່ອນອັນທີ່ມີຄວັນອອກນີ້ນະ ມັນເປັນເສັ້ນທາງດ່ວນທີ່ວ່າໄປອັນວັງວຽງເນາະ ເສັ້ນທາງດ່ວນທີ່ວ່າລັດໃສ່ວັງວຽງ. ຍົນກໍຈະລົງແລ້ວ ຍົນຈະລົງແລ້ວ ຈະຮອດວຽງຈັນແລ້ວ ຮອດວຽງຈັນແລ້ວ ຕືດ ຍົນລົງແລ້ວ. ຕາເວັນກໍໃກ້ຊິຕົກ ແສງຈາດລົງມານີ້ ຕາເວັນໃກ້ຈະຕົກດິນ. ວ້າວ ເຖິງສັກທີ ເມົາຍົນກໍປານນັ້ນ ເມົາເຄື່ອງບິນລະນ້ອຍນະ ເມົາເຄື່ອງບິນແນ່ນ້ອຍ ຂີ່ລົດກໍເມົາລົດ ຂີ່ຍົນກໍເມົາຍົນ ຈັກແມ່ນອີ່ຫຍັງບຸ. ຮອດແລ້ວ ຍິນດີຕ້ອນຮັບສູ່ສະໜາມບິນວັດໄຕ ສະໜາມບິນວັດໄຕສາກົນ. ສະໜາມບິນ ສປປ ລາວ ກໍສ່ຳນີ້ແຫຼະເນາະ ບໍ່ໃຫຍ່ ສະໜາມບິນນ້ອຍ ມີຍົນໜ້ອຍ. ຊ່ວງນີ້ແຮ່ງໂຄວິດລະບາດເດ້ ບໍ່ມີຍົນບິນເລີຍຕິຍາມນີ້ນະ. ກໍຈອດເປັນທີ່ຮຽບຮ້ອຍແລ້ວບາດນີ້ນະ. ເອົາອັນອອກຫູ ອັດຫູອອກບາດນີ້ນະ. ຕ້ອງໄດ້ອັດອັນນີ້ໄດ໋ ຖ້າບໍ່ອັດອັນນີ້ຈັ່ງເບິ່ງ ຕາຍແລ້ວ ຫູອຶ້ງຫູດັບແນ່ນອນເນາະ. ລົງຍົນແລ້ວ ລົງເຄື່ອງບິນບາດນີ້ນະ ກຽມໄປຖ້າເອົາກະເປົາ. ເດ້ ຍົນທີ່ລານ້ອຍຂີ່ມານີ້ເດີ ໜ້າຕາກໍຈະເປັນແນວນີ້ເດີ ຂອງສະກາຍເວເນາະ. ອັນນີ້ສະໜາມບິນວັດໄຕ Welcome to ວັດໄຕ Airport. ລານ້ອຍກໍຈະມາຖ້າເອົາກະເປົາແລ້ວ ດຽວນີ້ກະກະເປົາໄຫຼມາແລ້ວ ກະເປົາໄຫຼມາແລ້ວ. ນີ້ກະເປົາລານ້ອຍມາແລ້ວເດນະ. ອ້າວ ບໍ່ແມ່ນຊ້ຳ ມາແລ້ວ ໄປ ໄດ້ກະເປົາແລ້ວ ເມືອບາດນີ້ນະ. ໄດ້ກະເປົາແລ້ວ ເມືອ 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 ກັບບ້ານເຮົາ. ບໍ່ມີໃຜມາຮັບລານ້ອຍເນາະ ທຸກຄົນຢູ່ເຮືອນມີວຽກໝົດ ລານ້ອຍກໍເລີຍໄດ້ຂີ່ລົດຕູ້ເມືອ ເພາະວ່າລົດຕູ້ບໍລິສັດສົ່ງຈຳຮອດເຮືອນເລີຍ ເພາະວ່າຢູ່ເຮືອນມີວຽກຫຼາຍ ເຂົາເຈົ້າເລີຍບໍ່ທັນມາຮັບລານ້ອຍ. ລານ້ອຍກໍເລີຍວ່າຂີ່ລົດຕູ້ເມືອ ເຂົາເຈົ້າກໍມາຮັບລານ້ອຍໄປສົ່ງຮອດເຮືອນພຸ້ນແຫຼະ. ດຽວນີ້ກໍອອກສະໜາມມາແລ້ວເນາະ ຊິໄປຂຶ້ນລົດຕູ້ກ່ອນເດີ ໄປຂຶ້ນລົດຕູ້ນຳກັນ. ນີ້ລານ້ອຍກໍຢູ່ໃນລົດຕູ້ແລ້ວເນາະ ລົດຕູ້ຫຼູຫຼາຍ ລົດຕູ້ນະ ໂອ້ໂຫ ລົດຕູ້ຫຼູຂະໜາດ. ໃນລົດມີລານ້ອຍຄົນດຽວ ກັບຄົນຂັບລົດ. ອັນນີ້ກໍບັນຍາກາດຂ້າງໆທາງນະຄອນຫຼວງວຽງຈັນ. ດຽວຈັກມື້ຈັກວັນລານ້ອຍຊິໄປຖ່າຍວິດີໂອນະຄອນຫຼວງວຽງຈັນໃຫ້ເບິ່ງເດີ. ຜູ້ໃດຢາກເຫັນວິດີ ຢາກເຫັນອີ່ຫຍັງບອກລານ້ອຍມາເດີ ຈະໄປນະຄອນຫຼວງ ຈະໄປຖ່າຍໃຫ້ເບິ່ງຢູ່ເກາະທາດຫຼວງ ປະຕູໄຊ ຫຼືວັດຫໍພະແກ້ວ ຫຼືຢູ່ໃສເນາະ. ຖ້າທຸກຄົນຢາກໃຫ້ລານ້ອຍໄປຖ່າຍຢູ່ໃສກໍຄອມເມັນມາໄດ້ເດີເນາະ ດຽວລານ້ອຍພາໄປເບິ່ງເນາະທຸກຄົນ. ອັນນີ້ກໍບັນຍາກາດຂ້າງໆທາງຂອງທາງກັບບ້ານເນາະ. ດຽວລານ້ອຍກໍຮອດເຮືອນແລ້ວນີ້ນະ ນີ້ກໍກຳລັງກັບບ້ານແລ້ວ ຮອດເຮືອນແລ້ວ. ຕອນນີ້ກໍປະມານ 6 ໂມງເຄິ່ງເນາະ 6 ໂມງເຄິ່ງຮອດເຮືອນ 6 ໂມງເຄິ່ງ 7 ໂມງຫຍັງລານ້ອຍກໍຮອດເຮືອນແລ້ວ. ອັນນີ້ບ້ານລານ້ອຍເດີທຸກຄົນ ບ້ານລານ້ອຍມີຕົ້ນໄມ້ຫຼາຍ ມີຮົ່ມເຢັນດີເດ້ ບ້ານລານ້ອຍນະ. ມາທ່ຽວມາຊາມເດີເນາະ ມາກິນຕົ້ມໄກ່ກັບລານ້ອຍເດີທຸກຄົນເດີ. ມາກິນກົບຄອນໂດກັບລານ້ອຍເດ້ ມາກິນຕົ້ມໄກ່ງວງກັບລານ້ອຍເດີເນາະ. ຮອດເຮືອນແລ້ວ ລົດຕູ້ມາສົ່ງເນາະ. ອັນນີ້ແມ່ນອັນອ້າຍຢູ່ເຮືອນຖ່າຍໃຫ້ ກໍເຖິງແລ້ວ ເຖິງແລ້ວເນາະ ເຖິງແລ້ວ. ຂອບໃຈທຸກກຳລັງໃຈເດີ ມາຮອດແລ້ວ ມາຮອດແລ້ວ ກັບຫຼານເນາະ ຫຼານເພິ່ນຖ້າຕ້ອນຮັບປ້າເພິ່ນຢູ່ເນາະ. ທຸກຄົນໂຊກດີປີໃໝ່ ສຸຂະພາບແຂງແຮງ ໂຊກດີມີໄຊ ທຸກຄົນຄ້າຂາຍລ່ຳລວຍ ສຸຂະພາບແຂງແຮງເບິດທຸກຄົນເດີ. ໂຊກດີປີໃໝ່ Happy New Year Happy New Year ເດີ 2020. Thank you so much.